ປັນແບບນີ້ມັນກໍໄປໃສບໍ່ໄດ້ເດ້ ພໍ່ແມ່ພີ່ນ້ອງເອີຍ. ສອບຖາມ FC ເນາະ ເພິ່ນຖາມເຂົ້າມາວ່າ ບໍ່ໄດ້ໄປທຳຄລິບທາງມະນາວແດ່ບໍ່ ຈັ່ງຊີ້ຈັ່ງຊັ້ນແຫຼະເນາະ ຜູ້ທີ່ເພິ່ນຄິດຮອດຈອດເຖິງ ຫຼືວ່າຢາກເຫັນໜ້າທາງນ້ອງມະນາວເນາະ ຢາກໄຖ່ຢາກຖາມຫັ້ນລະວ່າ ຄືສາຍຢູທູບເຮົາຄືງຽບຫາຍ ຄືບໍ່ເຫັນທຳຄລິບນ້ອງເພິ່ນນີ້ແນວນັ້ນແຫຼະເນາະ ພີ່ນ້ອງເນາະ. ເພິ່ນກໍແຫຼະເນາະ ຄົນເຮົາເນາະ ຖ້າວ່າເວົ້າເລື່ອງວ່າການຂໍເງິນເນາະ ກະມັນບໍ່ມີທາງອອກທາງເຂົ້າ ພີ່ນ້ອງເອີຍເນາະ. ຖ້າສາວນວນມາຄິດເບິ່ງ ບໍ່ມີທາງອອກທາງເຂົ້າ ແບບວ່າ ເອົ້າ ຈົນປັນຍາ ຫຼືວ່າເບິດປັນຍາກໍແມ່ນເນາະ ເພາະວ່າມັນບໍ່ມີບ່ອນທີ່ວ່າເພິ່ງພາອາໄສແລ້ວເນາະ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຕອນນີ້ກະຝົນຢຸດແລ້ວ ພີ່ນ້ອງເອີຍເນາະ. ຝົນຕົກແຮງແຮງ ພີ່ນ້ອງເອີຍ ບໍ່ວ່າມື້ໃດເນາະ ຝົນຊິບໍ່ຕົກ. ຖ້າສາວນວນກະບໍ່ໄດ້ອອກຈາກເຮືອນຊິເຂົ້າ 20 ມື້ແລ້ວ ພີ່ນ້ອງເອີຍ. ອີກຢ່າງກໍຄືເວົ້າຫັ້ນແຫຼະ ຂັບລົດບໍ່ເກັ່ງເນາະ ເປັນຖະໜົນຫົນທາງແບບເມືອກ ຫຼືວ່າເປື້ອນ ແລ້ວກະຢ້ານລື່ນ ແລ້ວກະຢ້ານລົ້ມ. ທາງສາວນວນກໍເລີຍບໍ່ໄດ້ອອກໄປທາງໃດເດີ ພີ່ນ້ອງເອີຍ ຢູ່ເຮືອນຢູ່ຊານຄືເກົ່າຄືເດີມເນາະ. ກຳລັງຈາກຝົນຢຸດເນາະ ທາງສາວນວນກໍເລີຍຢາກມາເວົ້າກ່ຽວກັບທາງ FC ເພິ່ນຖາມເຂົ້າມາລະເນາະ ພີ່ນ້ອງເນາະ. ເລື່ອງທາງມະນາວເນາະ FC ເພິ່ນກໍຖາມເຂົ້າມາ ເພາະວ່າຊ່ວງນັ້ນທາງເຮົາກະໄປຫາລາວດຸດຸເນາະ ຢາກດຸຢູ່ຄືວ່ານີ້ເນາະ ບາງທີກໍວ່າມື້ໜຶ່ງມື້ສອງນີ້ກໍພາກັນໄປເນາະ ໄປໄຖ່ໄປຖາມໄປຫຼິ້ນ ກໍເລີຍໄລຍະຊ່ວງລາວໄປທຳງານເນາະ ຢູ່ປາກເຊຫັ້ນນະ ຫຼາຍຜູ້ຫຼາຍຄົນອາດຈະຮູ້ຢູ່ ໄປທຳງານ ທາງເຮົາກໍເລີຍບໍ່ໄດ້ໄປທຳຄລິບລາວ ແລະກໍບໍ່ໄດ້ພົວພັນກັບລາວເນາະ. ທາງສາວນວນກໍເລີຍຢາກມາຕອບຖາມ FC ເນາະ ເພິ່ນຖາມເຂົ້າມາວ່າ ບໍ່ໄດ້ໄປທຳຄລິບທາງມະນາວແດ່ບໍ່ ຈັ່ງຊີ້ຈັ່ງຊັ້ນແຫຼະເນາະ ຜູ້ທີ່ເພິ່ນຄິດຮອດຈອດເຖິງ ຫຼືວ່າຢາກເຫັນໜ້າທາງນ້ອງມະນາວເນາະ ຢາກໄຖ່ຢາກຖາມຫັ້ນລະວ່າ ຄືສາຍຢູທູບເຮົາຄືງຽບຫາຍ ຄືບໍ່ເຫັນທຳຄລິບນ້ອງເພິ່ນນີ້ແນວນັ້ນແຫຼະເນາະ ພີ່ນ້ອງເນາະ. ເພິ່ນກໍວ່າບໍ່ໄດ້ໄປທຳຄລິບແລ້ວລະ ຫຼາຍຄູ່ຫຼາຍຄົນກໍອາດຊິຄິດວ່າທາງນ້ອງເພິ່ນຂໍເງິນຂໍຄຳວ່າຊັ້ນ ກໍເລີຍແບບເປັນການລຳຄານ ຫຼືວ່າແນວນີ້ແນວນັ້ນຫັ້ນລະເນາະ. ອັນນີ້ເນາະ ສະເພາະທາງສາວນວນກະບໍ່ໄດ້ແນວນີ້ແນວນັ້ນດອກກັບທາງນ້ອງມະນາວເພິ່ນເນາະ. ຖືວ່າເພິ່ນກະເປັນນ້ອງ ເພາະວ່າເພິ່ນປະມານ 28 ປີເນາະ ທາງສາວນວນກະລື່ນເພິ່ນປະມານ 3 ປີເນາະ 31 ປີແລ້ວ ທາງສາວນວນກະໄດ້ເນາະ. ເພິ່ນກະວ່າແບບວ່າຢ້ານແບບທາງຫຼາຍຜູ້ຫຼາຍຄົນຫັ້ນແຫຼະເນາະ ເພາະວ່າມະນາວຊິໄປແລ້ວກະຊິຂໍເງິນວ່າຊັ້ນ ຫຼືວ່າລຳຄານນີ້ນັ້ນ ກໍເລີຍບໍ່ທຳຄລິບນາງບໍ ປະມານນີ້ແຫຼະເນາະ. ອັນນີ້ທາງສາວນວນກໍບໍ່ຮູ້ເນາະວ່າທາງນ້ອງມະນາວເພິ່ນຂໍເງິນຈາກໃຜເນາະ ອັນນີ້ບໍ່ຮູ້ເນາະ. ແຕ່ສະເພາະຊ່ອງທາງສາວນວນນີ້ລາວບໍ່ເຄີຍຂໍເນາະ ບໍ່ເຄີຍຂໍ ແລ້ວກະທາງທີມງານ ຫຼືວ່າທີ່ເຮົາຮູ້ຈັກກັນຫັ້ນແຫຼະ ທາງມະນາວບໍ່ເຄີຍຂໍລະ ສ່ວນຫຼາຍກໍມີແຕ່ວ່າຂໍຄວາມຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ເນາະ. ແຕ່ວ່າເຮົາກະ ຖ້າວ່າເຫັນລາວມາ ຫຼືວ່າມາດິນມາຫົວ ເຮົາກະຊິທຳຄລິບໃຫ້ເບິ່ງຢູ່ເນາະ ພີ່ນ້ອງເນາະ. ກໍຄືເວົ້າຫັ້ນລະ ຊ່ວງນີ້ລາວກໍຢູ່ໄຮ່ຢູ່ນາ ຖະໜົນຫົນທາງເປື້ອນເປື້ອນ ພີ່ນ້ອງ ກໍເລີຍບໍ່ສາມາດໄປໄດ້ ໄປທາງໃດກໍເນາະ. ທາງສາວນວນກະແບບ ໂອ້ຍ ຊ່ວງນີ້ແບບຄ່ອນຂ້າງລຳບາກເລີຍ ພີ່ນ້ອງເອີຍ. ຄລິບກະແທບຊິບໍ່ໄດ້ທຳໄດ້ຫຍັງລະ ເພາະວ່າໄປນີ້ກະດົນນານແລ້ວເນາະ ແຕ່ອອກໄປທຳຄລິບກະໄປຫາພໍ່ຮ້າງເນາະ ພໍ່ຮ້າງ ຫຼືວ່າພໍ່ໝ້າຍເນາະ ທາງບ່າວຄຳຫຼ້າຄັ້ງກ່ອນນະ ກະໄປຄັ້ງດຽວນັ້ນແຫຼະ. ຫຼັງຈາກຫັ້ນກໍບໍ່ໄດ້ໄປເດີ ພໍ່ແມ່ພີ່ນ້ອງເອີຍ ຝົນຕົກຝົນດິນເນາະ. ລົດປະລົດຈັກ ບາດນີ້ຂັບໄປແລ້ວກໍປຽກຕອດຍອດໄດ້ແລ້ວ ພີ່ນ້ອງເອີຍ ທັງປຽກທັງໜາວເລີຍແຫຼະ. ທາງສາວນວນກໍເລີຍຢູ່ເຮືອນຢຸດຈັກພັກໜຶ່ງກ່ອນເນາະ ໃນໃຈນີ້ກໍຢາກໄປຢູ່ເດ້. ທາງສາວນວນກໍຮ້ອນເນາະ ຮ້ອນດົນ ຢູ່ເຮືອນກໍແບບ ຈັກແນວໃດ ມັນບໍ່ແມ່ນວ່າແນວນີ້ແນວນັ້ນ ອຶດອັດ ແລ້ວກໍອີກຢ່າງກໍເຮົາແບບເຄີຍໄປເນາະ ພີ່ນ້ອງ ເຄີຍໄປ ເຄີຍເຮັດ ເຄີຍໄປເປີດຫູເປີດຕາບ້ານນີ້ບ້ານນັ້ນ ບັດນີ້ບໍ່ໄດ້ໄປເນາະ ໄລຍະຝົນຕົກນີ້ລຳບາກ ລຳບາກແຮງ ຄ່ອນຂ້າງບໍ່ໄດ້ໄປທາງໃດເລີຍ ພີ່ນ້ອງເອີຍ. ອັນຂັນກັບເຂົ້າເນາະ ທາງສາວນວນກໍຍັງແທບຈະບໍ່ມີກິນເລີຍເນາະ ອອກໄປໃສບໍ່ໄດ້ເດີ ພີ່ນ້ອງເອີຍ. ນອກຈາກວ່າສະຫຼະແຫຼະ ມັນຫິວຫຼາຍມື້ແຫຼະເນາະ ຫິວຫຼາຍມື້ ແລ້ວກໍຈຳເປັນແບບສ່ຽງໃນເສັ້ນທາງຫັ້ນແຫຼະ ລົ້ມກໍເຈັບ ບໍ່ລົ້ມກໍລອດໄປເນາະ ຄິດຈັ່ງຊັ້ນ ເພາະວ່າທາງເປື້ອນແຮງ ໂຄດເປື້ອນເລີຍ ທັງເປື້ອນທັງໜຽວ ເປັນດິນໂຄນດິນໜຽວຫັ້ນແຫຼະເນາະ ມັນເປັນດິນໜຽວ ແລ້ວກໍເວລາເຮົາຂີ່ໄປແລ້ວມັນດື້ນຫັ້ນນະເນາະ ຝົນກໍແບບຕົກບໍ່ຂາດໜ້າຂາດຕາເລີຍນີ້. ຕອນນີ້ຫາງກໍເພິ່ງຢຸດເນາະ ຫາງກໍວະ ວະຈັກພັກໜຶ່ງ ລອບບ່າຍໆກໍຕົກອີກເນາະ ບາງທີເນາະ. ອັນນີ້ທີ່ເພິ່ນຂ່າວເນາະ ວັນທີ 11 ຈົນຮອດວັນທີ 15 ວ່າຊັ້ນເນາະ ເລີ່ມໃໝ່ອີກ ຊິໜັກໜ່ວງທັງພາຍຸ ແລ້ວກໍລົມຝົນຫັ້ນລະເນາະ ພາຍຸກໍເຂົ້າມາໜັກຊ່ວງນີ້ ໂອ້ຍເນາະ ແບບໄປໃສກໍລະມັດລະວັງ ພີ່ນ້ອງເອີຍ. ກໍເລີຍວ່າ ອ້າວ ຖ້າມີໂອກາດກໍຊິໄປທຳຄລິບມະນາວໃຫ້ເບິ່ງເນາະ ຫຼືວ່າທາງມະນາວເພິ່ນຂຶ້ນມາຫຼິ້ນນຳ ຫຼືວ່າແນວໃດ ເພິ່ນໄປນີ້ໄປຫັ້ນ ເຫັນເພິ່ນໃນຖອກໃນທາງດ້ວຍຄວາມບັງເອີນເນາະ ກໍຊິໄຖ່ຊິຖາມ ກໍຊິເວົ້າຊິວ່ານຳເພິ່ນຢູ່ ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆ FC ທີ່ວ່າຕິດຕາມ ແລະກໍຮັບຊົມເນາະ ເພາະວ່າທາງມະນາວເພິ່ນກໍຄືເວົ້າຫັ້ນແຫຼະເນາະ ຄົນເຮົາເນາະ ຖ້າວ່າເວົ້າເລື່ອງວ່າການຂໍເງິນເນາະ ກະມັນບໍ່ມີທາງອອກທາງເຂົ້າ ພີ່ນ້ອງເອີຍເນາະ. ຖ້າສາວນວນມາຄິດເບິ່ງ ບໍ່ມີທາງອອກທາງເຂົ້າ ແບບວ່າ ເອົ້າ ຈົນປັນຍາ ຫຼືວ່າເບິດປັນຍາກໍແມ່ນເນາະ ເພາະວ່າມັນບໍ່ມີບ່ອນທີ່ວ່າເພິ່ງພາອາໄສແລ້ວເນາະ. ນາງກໍຄິດວ່າ ຜູ້ໃຫຍ່ຄົນໜຶ່ງເນາະ ເພິ່ນຊິສາມາດຊ່ອຍເຮົາໄດ້ເນາະ ຫຼືວ່າຄົນທີ່ເຄີຍຊ່ອຍລາວເອງຫັ້ນແຫຼະເນາະ ລາວກໍອາດຊິຄິດແບບນັ້ນ ລາວກໍຄືເວົ້າໄປແຫຼະເນາະ ຄົນເຮົາມັນກໍເວົ້າໄປ ພີ່ນ້ອງເອີຍ. ບາງທີວ່າ ເພິ່ນເຫັນເຮົາແລ້ວກໍເພິ່ນອາດຊິຊ່ອຍ ຫຼືຈັ່ງໃດກໍແລ້ວແຕ່ເພິ່ນ ຊິປະມານນັ້ນແຫຼະ ຈິດໃຈລາວກໍໄດ້ເນາະ. ກໍບໍ່ແມ່ນວ່າຊິເຈດຕະນາວ່າຂໍໄດ້ໄດ້ໂລດ ມັນກໍເປັນໄປບໍ່ໄດ້ເນາະ. ນີ້ຂຶ້ນຢູ່ກັບວ່າຜູ້ຫຼັກຜູ້ໃຫຍ່ ຜູ້ທີ່ວ່າເພິ່ນມີໃຈບຸນເນາະ ຜູ້ເພິ່ນຢາກຊ່ອຍເນາະ ນີ້ຂຶ້ນກັບເພິ່ນ ພີ່ນ້ອງເອີຍ. ຖ້າຜູ້ເພິ່ນບໍ່ຢາກໃຫ້ ຜູ້ເພິ່ນບໍ່ຢາກໃຫ້ເນາະ ຈະຊິເຮັດແບບໃດ ຂ້ອຍກໍບໍ່ໃຫ້ເນາະ. ມັນເປັນແບບນັ້ນ ພີ່ນ້ອງເອີຍ. ອັນນີ້ຂຶ້ນຢູ່ກັບວ່າບຸນວາສະໜາລາວແດ່ເນາະ ທີ່ວ່າທາງສາວນວນຄິດເອງຫັ້ນແຫຼະເນາະ ແຕ່ວ່າຫຼາຍຜູ້ຫຼາຍຄົນຄິດກະຊິເປັນອີກແບບໜຶ່ງ ຫຼືວ່າແນວໃດ ອັນນີ້ກະທາງສາວນວນກະບໍ່ຮູ້ເນາະ. ອັນນີ້ຂຶ້ນຢູ່ກັບຄວາມຄິດຂອງໃຜຂອງມັນ ພີ່ນ້ອງເອີຍ. ເນາະ ກໍຄືເວົ້າຫັ້ນແຫຼະ ຖ້າພໍ້ລາວກະຊິໄຖ່ຖາມລາວຢູ່ ຫຼິ້ນນຳລາວຢູ່ເນາະ. ກະຄືມື້ນັ້ນເນາະ ທີ່ວ່າໄປຫາອັນບ່າວຄຳຫຼ້າເນາະ ຫຼັງຈາກຫັ້ນມື້ສອງມື້ ທາງສາວນວນກໍລົງສະຫວັນເນາະ ຫຼາຍຄົນກໍອາດຊິຕິດຕາມຢູ່ ພີ່ນ້ອງເອີຍ. ເລື່ອງແມ່ຍ່ານ້ອງສົມໂບເນາະ ທີ່ວ່າໄປຫັ້ນແຫຼະ ແຕ່ວ່າທາງສາວນວນກໍບໍ່ຮູ້ດອກວ່າໄປຫຍັງເນາະ. ປົກກະຕິບາງຄັ້ງລາວກໍເຄີຍເວົ້າຜິດພາດຢູ່ເນາະ ບາງທີໄປໝ່ອງໜຶ່ງ ລາວກໍວ່າໄປໝ່ອງໜຶ່ງເນາະ. ແຕ່ກໍເລື່ອງຂອງລາວຄືເວົ້າຫັ້ນແຫຼະເນາະ ແຕ່ມາເຂົ້າປະເດັນທີ່ວ່າທາງສາວນວນນີ້ແຫຼະເນາະ ຂຽນເບີໂທໄວ້ ມື້ນັ້ນເນາະ ທາງສາວນວນລົງໄປເນາະ ກໍບໍ່ພໍ້ລາວ ພໍ້ແຕ່ນ້ອງຫຼອດ ແລ້ວກໍອາວຫັ້ນລະ ຢູ່ກັບຫຼານສອງຄົນ ແລະ ທາງສາວນວນກໍໄດ້ຝາກຄວາມນີ້ໄປວ່າ ຖ້າແມ່ຍ່າມາ ແລະ ໃຫ້ລາວຕິດຕໍ່ໂທຫາເນາະ ເພາະວ່າທາງສາວນວນນະມີວຽກ. ເພາະຫຍັງພີ່ນ້ອງເອີຍ ເພາະເຮົາກໍຢາກຊ່ອຍເນາະ ຕາມທີ່ຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນສະເໜີເຂົ້າມາເນາະ ເຮົາກໍນຳທາງ ຫຼືວ່ານຳໜ້າໄປຫາລາວຫັ້ນລະ. ໄປແລ້ວບາດນີ້ມັນບໍ່ພໍ້ເນາະ ທາງສາວນວນກໍວ່າມີເບີໂທທາງແມ່ຍ່າບໍ່ເນາະ ຖາມນ້ອງດອດ ຖາມໃນຄລິບຫັ້ນລະ ພີ່ນ້ອງເອີຍ. ທາງນ້ອງດອດກໍເລີຍເວົ້າວ່າບໍ່ມີວ່າຊັ້ນເນາະ ບໍ່ມີ ທາງສາວນວນກໍເລີຍວ່າ ຈົດເບີໂທທາງສາວນວນໄວ້ ບາງທີແມ່ຍ່າມາແລ້ວໃຫ້ຕິດຕໍ່ໂທຫາ. ມື້ນັ້ນທາງສາວນວນກໍວ່າຊິມອບເງິນໃຫ້ຫັ້ນລະ ເພື່ອວ່າເອົາໄປຊື້ຟືນເນາະ ຫຼືວ່າຊື້ໄມ້ເນາະ ເອົາໄປທຳເຕົາຖ່ານຫັ້ນແຫຼະ. ທາງສາວນວນກໍຮູ້ຢູ່ ຊ່ວງນີ້ມັນໜ້າຝົນເນາະ ແຕ່ເຮົາກໍຢາກຖາມຈາກໃຈລາວວ່າຊິຮັບບໍ່ ຈາກຜູ້ຫຼັກຜູ້ໃຫຍ່ເພິ່ນສະເໜີມາເນາະ. ຖ້າວ່າລາວບໍ່ຮັບ ຫຼືວ່າຈຸດປະສົງລາວບໍ່ຢາກເຮັດຢາກທຳເນາະ ອັນນີ້ກະໜ້າຈະຕິດຕໍ່ໂທຫາທາງສາວນວນເນາະ ເພາະວ່າທາງສາວນວນກໍບອກລາຍລະອຽດທາງນ້ອງໆເພິ່ນແລ້ວ ມື້ນັ້ນກະເນາະ ທາງນ້ອງຫຼອດເພິ່ນໜ້າຈະເລົ່າໃຫ້ຍ່າຟັງ ຫຼືວ່າແນວໃດເນາະ. ທາງສາວນວນກໍຍັງບໍ່ໄດ້ລົງໄປເລີຍເນາະ ເພາະວ່າຄືເພິ່ນຊິມາແລ້ວລະເນາະ ເພາະວ່າທາງສາວນວນກະເຫັນຢູ່ ພີ່ນ້ອງເອີຍ ເຫັນເພິ່ນມາແລ້ວ ແຕ່ເພິ່ນບໍ່ຕິດຕໍ່ໂທຫາເນາະ ບໍ່ຕິດຕໍ່ໂທຫາທາງສາວນວນ ກໍບໍ່ຮູ້ວ່າເພິ່ນຊິເຮັດຫຼືບໍ່ເຮັດ ກໍບໍ່ຮູ້ເລີຍເນາະ. ຖ້າທາງສາວນວນຊິລົງໄປ ມັນກໍເສຍເວລາອີກເນາະ ເສຍຄ່ານ້ຳມັນ. ໄມກັນສັ່ນມີບັນຫາ ພີ່ນ້ອງເອີຍເນາະ ໝູນติ้ວເລີຍ ເສຍແລ້ວໄມກັນສັ່ນ ທາງສາວນວນກໍໄດ້ ຢູ່ໆກໍເສຍເນາະ ກໍເລີຍແບບບໍ່ເຫັນເພິ່ນຕິດຕໍ່ມາ ພີ່ນ້ອງເອີຍ ງຽບໄປເລີຍເນາະ. ກໍທາງສາວນວນກໍຈັກຊິເຮັດແນວໃດບາດນີ້ ທາງສາວນວນກໍເລີຍບອກທາງນ້ອງຫຼອດວ່າເນາະ ຖ້າບໍ່ເຮັດກໍໃຫ້ໂທຫາເນາະ ຫຼືວ່າຊ່ວງນີ້ມັນໜ້າຝົນ ຫຼືວ່າຊິເອົາເປັນຊ່ວງຝົນຢຸດກ່ອນ ຫຼືວ່າແນວໃດເນາະ ອັນນີ້ກໍບໍ່ຮູ້ນຳເພິ່ນ ພີ່ນ້ອງເອີຍ. ຈຸດປະສົງທາງຜູ້ຫຼັກຜູ້ໃຫຍ່ເພິ່ນກໍຫວັງດີເນາະ ຢາກໃຫ້ໄດ້ໃຫ້ມີຫັ້ນລະ ພີ່ນ້ອງເອີຍ. ທາງສາວນວນກໍຊິຍ້າຍບ່ອນກ່ອນບາດນີ້ ມານັ່ງທີ່ໂຕະເນາະ ພີ່ນ້ອງເອີຍ ໄມກັນສັ່ນມັນເສຍເນາະ ຢູ່ໆກໍຫຼັບບາດດຽວ. ມີແຕ່ວ່າເນາະ ທາງສາວນວນກະລໍໃຫ້ເພິ່ນໂທມາຫາຫັ້ນແຫຼະເນາະ ວ່າແນວໃດ ຫຼືວ່າບໍ່ເຮັດແລ້ວ ຈັ່ງຊີ້ຈັ່ງຊັ້ນເນາະ ທາງເຮົາກະຊິໄດ້ແຈ້ງທາງຜູ້ຫຼັກຜູ້ໃຫຍ່ເນາະ ເພື່ອວ່າໃຫ້ເພິ່ນຮັບຮູ້ເນາະ ວ່າບໍ່ເຮັດແລ້ວກະຊິໄດ້ແນະນຳເພິ່ນ ພີ່ນ້ອງເອີຍ. ແຕ່ນີ້ເຮົາກໍບໍ່ຮູ້ຂໍ້ມູນເນາະ ແທ້ຈິງວ່າມັນຊິແນວໃດເນາະ ເຮົາກໍໃຫ້ຄຳຕອບທາງຜູ້ຫຼັກຜູ້ໃຫຍ່ບໍ່ໄດ້ ພີ່ນ້ອງເອີຍ. ແລະທີນີ້ເນາະ ທີ່ວ່າເພິ່ນຊ່ອຍກໍຄືຄວາມຫ່ວງໃຍເນາະ ແລະກະຫວັງດີ ພີ່ນ້ອງເອີຍເນາະ ແລະກະເອັນດູສົງສານທາງນ້ອງຫຼອດ ນ້ອງສົມໂອເນາະ ເພາະວ່າຍັງນ້ອຍຢູ່ ເຮັດຫຍັງກໍຍັງບໍ່ໄດ້ ສ່ວນແມ່ຍ່າເນາະ ກໍເຖົ້າແກ່ຊະລາແລ້ວເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຄິດແບບນັ້ນ ຢ້ານວ່າຖ້າເຮົາບໍ່ຊ່ອຍແຫຼະ ເພິ່ນຊິຢູ່ໄດ້ບໍ່ ປະມານນີ້ເນາະ. ອັນນີ້ກະຈັກພັກໜຶ່ງແລ້ວເນາະ ຊິເຂົ້າເຄິ່ງເດືອນແລ້ວ ພີ່ນ້ອງເອີຍເນາະ ປາກົດວ່າ 10 ປາຍມື້ແລ້ວມັ້ງເນາະ ທີ່ວ່າທີ່ທາງສາວນວນລົງໄປ 10 ປາຍມື້ແລ້ວ ກະເຄິ່ງມື້ແລ້ວເນາະ ຖ້າວ່າ 30 ມື້ກໍຕໍ່ເດືອນໜຶ່ງ ພີ່ນ້ອງເອີຍ. ແຕ່ວ່າຖ້າວ່າເພິ່ນບໍ່ເຮັດບໍ່ທຳ ກະໜ້າຈະໂທມາບອກເນາະ ໃຫ້ຮັບຮູ້ກະໄຄຢູ່ເນາະ ພີ່ນ້ອງເອີຍ. ນີ້ເພິ່ນກະງຽບໄປເລີຍ ທາງແມ່ຍ່ານ້ອງສົມໂອກະຈັກແນວໃດເນາະ. ບໍ່ເປັນຫຍັງ ທາງສາວນວນກະໄດ້ແຕ່ລໍໃຫ້ລາວໂທມາຫາແຫຼະເນາະ ດີກວ່າເຮັດບໍ່ເຮັດກະຊິໄດ້ບໍ່ເສຍເວລາລົງໄປຫາລາວອີກເນາະ ພີ່ນ້ອງເອີຍ. ກະຊ່ວງນີ້ກໍຄືເວົ້າແຫຼະ ທາງສາວນວນກະຢາກຍາກແດ່ເນາະ ໄປນີ້ມາຫັ້ນກະຍາກ ຖະໜົນຫົນທາງອອກໄປທາງນີ້ກະເປື້ອນເນາະ ໄປໃສກະລຳບາກ ຊ່ວງນີ້ມັນໜ້າຝົນ ພີ່ນ້ອງເອີຍ. ຝົນຕົກກໍແບບບໍ່ຂາດໜ້າຂາດຕາເລີຍແຫຼະ ຕົກທຸກມື້ຊຸມື້ເນາະ. ຖະໜົນຫົນທາງກໍເລີຍຄືເວົ້າຫັ້ນລະ ບ້ານນອກຄອກນາເຮົາເນາະ ເປັນຂຸມເປັນບໍ່ ດິນເຕາະດິນຕົມ ດິນເຄາະດິນໂຄນຫັ້ນລະ ພີ່ນ້ອງເອີຍ. ຫຼາຍສິ່ງຫຼາຍຢ່າງ ມັນກໍເລີຍເຮັດໃຫ້ຍາກຫຍຸ້ງໄປເບິດ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເອີຍເນາະ. ມື້ນີ້ກໍອອກມາແອ່ນມາລົມ ມາເວົ້າມາວ່ານຳ FC ສູ່ຄູ່ສູ່ຄົນຫັ້ນລະ. ຖ້າເຫັນທາງສາວນວນແລ້ວກໍຢ່າລືມເຂົ້າມາເປັນກຳລັງແຮງໃຈໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນຫັ້ນລະເນາະ ທີ່ເຂົ້າມາຕິດຕາມ ແລະກໍຮັບຊົມເນາະ. ເຂົ້າມາເບິ່ງຄລິບທາງສາວນວນແລ້ວກໍຂໍໃຫ້ລວຍໆ ເຮັງໆ ຢູ່ດີມີແຮງ ຫາຍເຈັບຫາຍໄຂ້ ຫາຍໂລກຫາຍໄພ ຫາຍພະຍາດໂລຄາເນາະ. ຜູ້ໃດກົດໄລກົດແຊອອກໄປກໍຂໍໃຫ້ລວຍໆ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນ ໃນໜ້າທີ່ການງານກໍຂໍໃຫ້ຈະເລີນກ້າວໜ້າເນາະ ຖືກລາງວັນທີໜຶ່ງເດີເນາະ. ສາທຸ ພີ່ນ້ອງເອີຍເນາະ. ນີ້ກໍສອງປະເດັນ ຄືເວົ້າມາຕອບທາງ FC ມະນາວເນາະ ແລະກະທາງແມ່ຍ່ານ້ອງສົມໂອ ພີ່ນ້ອງເອີຍເນາະ ທີ່ວ່າທາງສາວນວນກໍຢາກອອກມາໃຫ້ທາງ FC ຫຼາຍຜູ້ຫຼາຍຄົນຮັບຮູ້ນຳແດ່ເນາະ ເພາະວ່າເວົ້າອອກໄປດົນນານແລ້ວ ຄືງຽບຫາຍ ຄືບໍ່ເຫັນບໍ່ຫຍັງຫັ້ນນະເນາະ ພີ່ນ້ອງ ມິດຈີດີຢູ່ເນາະ. ກໍຄືເວົ້າຫັ້ນລະເນາະ ເຮົາກໍຈັກຊິວ່າແນວໃດ ຍັງບໍ່ຮູ້ ບໍ່ຈັກວ່າລາວຊິເຮັດຫຼືບໍ່ເຮັດຫັ້ນລະເນາະ. ເຮັດທານຫັ້ນລະ ເພາະວ່າຊ່ວງນີ້ມັນກະ ຖ້າວ່າເຮັດທານເນາະ ທາງສາວນວນກໍຮູ້ຄືເວົ້າຫັ້ນແຫຼະ ໜ້າຝົນມັນກໍຊິລຳບາກແດ່ໜ້ອຍໜຶ່ງ. ຖ້າເຮົາມີສັງສອກສັງສີມຸງເນາະ ເຮັດຫຼັງຂໍ້ຫຼັງຄາ ກະຊິດີ ກະຊິໄດ້ຄືກັນເນາະ ອີງຕາມທີ່ວ່າຄວາມພະຍາຍາມຂອງເຮົາຫັ້ນລະ ສາມາດເຮັດ ມັນກະເຮັດໄດ້ເບິດທຸກຢ່າງເນາະ ພີ່ນ້ອງເນາະ. ໂດຍ ອັນນີ້ກະສະເພາະຄວາມຄິດເຫັນ ຫຼືວ່າຄວາມຄິດທາງສາວນວນເອງຫັ້ນແຫຼະເນາະ. ໂດຍ ສຳລັບຄລິບນີ້ໄປແລ້ວ ພີ່ນ້ອງ ຂໍກ່າວຄຳວ່າສະບາຍດີ.